ອັບເດດຄວາມຮູ້ສຶກຂອງນ້ອງພອນລ່າສຸດ ຫຼັງຈາກທີ່ຮູ້ວ່າເຈົ້າໜ້າທີ່ກູ້ໄພບໍ່ສາມາດທີ່ຈະຄົ້ນຫາສອງຄົນທີ່ເຫຼືອໄດ້ໃນຕອນນີ້ພີ່ນ້ອງ. ນ້ອງແຊໂພສໂພສໜຶ່ງຂອງອາຈານບຸນຍູ້ຕາມຝັນພີ່ນ້ອງ ມາແບບນີ້ພີ່ນ້ອງ ເບິດຫວັງແລ້ວຜົວເອີຍ ສຸດທ້າຍກະບໍ່ມີໃຜຊ່ອຍເຈົ້າໄດ້ແລ້ວ ຂ້ອຍກັບລູກຊິຢູ່ກັບໃຜເດ? ໃສ່ອີໂມຈິຮ້ອງໄຫ້ພີ່ນ້ອງ ໃສ່ອີໂມຈິຮ້ອງໄຫ້. ພີ່ນ້ອງໃຜເຫັນຄລິບນີ້ ຂໍແຊຄົນລະແຊ ຂໍຫົວໃຈຄົນລະໜຶ່ງດວງ ສົ່ງກຳລັງໃຈໃຫ້ນ້ອງພອນ ນ້ອງທີ່ອຸ້ມລູກໂຕນ້ອຍໆ ພີ່ນ້ອງ ໄປລໍຖ້າຜົວທຸກວັນ. ຂໍຫົວໃຈຄົນລະໜຶ່ງດວງ ສົ່ງກຳລັງໃຈໃຫ້ນ້ອງປິນພີ່ນ້ອງ ນ້ອງທີ່ທ້ອງ 3 ເດືອນ. ນ້ອງກໍເຮັດທຸກວິຖີທາງພີ່ນ້ອງ ຂໍຂະມາລາໂທດເຈົ້າທີ່ເຈົ້າເຂົາ ເຈົ້າປ່າເຈົ້າເຂົາ ຂໍຂະມາລາໂທດທຸກຢ່າງພີ່ນ້ອງ ແຕ່ສຸດທ້າຍໄພທຳມະຊາດ ເຮົາກະສູ້ກັບໄພທຳມະຊາດບໍ່ໄດ້. ພີ່ນ້ອງເຮົາພາວະນາ ຫຼາຍຄົນກະສວດມົນ ສົ່ງສ່ວນບຸນກຸສົນ ສ່ວນແຮງອະທິຖານຕ່າງໆ ໄປທີ່ຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ສຸດທ້າຍກະບໍ່ເປັນຜົນພີ່ນ້ອງ. ກະຄືຂໍໃຫ້ປາຕິຫານມີຈິງ ຂໍໃຫ້ນ້ອງທັງສອງຄົນ ມີເຈົ້າທີ່ເຈົ້າປ່າເຈົ້າເຂົາ ບຸນກຳພະລາ ທັງຊາດກ່ອນ ແລະ ຊາດນີ້ ຊ່ອຍປົກປັກຮັກສານ້ອງທັງສອງຄົນ ໃຫ້ນ້ອງປອດໄພ ຂໍໃຫ້ປາຕິຫານມີຈິງ ໃຫ້ນ້ອງປອດໄພ ຂໍໃຫ້ປາຕິຫານມີຈິງ ແລະ ຂໍໃຫ້ທຸກສິ່ງທຸກຢ່າງເຈົ້າປ່າເຈົ້າເຂົາ ດົນບັນດານອາຫານການກິນໃຫ້ນ້ອງຢູ່ດີ ອີ່ມທ້ອງ ໃຫ້ມີຊີວິດ ສຸຂະພາບຮ່າງກາຍແຂງແຮງຢູ່ໃນຖ້ຳ ແຕ່ທີ່ອອກບໍ່ໄດ້ຍ້ອນວ່າໄພທຳມະຊາດນ້ຳຖ້ວມປາກຖ້ຳເນາະ. ຂໍໃຫ້ສິ່ງສັກສິດດົນບັນດານໃຫ້ມີອາຫານການກິນຢູ່ໃນຖ້ຳດ້ວຍເຖີດ ສາທຸ.